ຊົນເຜົ່າກະມຸ, ກຶມມຸ ຫຼືວ່າກຳມຸ, ໂດຍອີງຕາມສຽງ ຫຼື ສຳນຽງຂອງແຕ່ລະທ້ອງຖິ່ນນັ້ນ, ຄຳວ່າກຳມຸນັ້ນ ແມ່ນແປວ່າມະນຸດ ຫຼື ແຂກຄົນ. ແຕ່ສິ່ງທີ່ສະແດງໃຫ້ເຫັນຈາກການຄົ້ນຄວ້າຂອງນັກປະຫວັດສາດຫຼາຍທ່ານ ທັງພາຍໃນ ແລະ ຕ່າງປະເທດນັ້ນ ກໍສາມາດເວົ້າໄດ້ວ່າ ຊົນເຜົ່າກຶມມຸແມ່ນກຸ່ມຊົນເຜົ່າໃຫຍ່ກຸ່ມໜຶ່ງຢູ່ໃນປະເທດລາວ, ມີຈຳນວນປະຊາກອນຫຼາຍກວ່າ 500,000 ຄົນ. ເປັນກຸ່ມຊົນເຜົ່າທີ່ເກົ່າແກ່ດັ້ງເດີມ ທີ່ທຳມາຫາກິນຢູ່ບົນຜືນແຜ່ນດິນແຫ່ງນີ້, ໂດຍສະເພາະກໍແມ່ນຂົງເຂດພາກເໜືອອິນໂດຈີນ, ດຳລົງຊີວິດໂດຍການຖາງປ່າເຮັດໄຮ່ ແລະ ເຮັດສວນ. ເມືອງປາກແບງເປັນເມືອງທີ່ຕັ້ງຢູ່ທາງພາກໃຕ້ຂອງແຂວງອຸດົມໄຊ, ເປັນເມືອງທີ່ມີເຂດພູດອຍກວມຫຼາຍເຖິງ 99.36 ສ່ວນຮ້ອຍຂອງເນື້ອທີ່ທັງໝົດ. ປະຊາຊົນສ່ວນໃຫຍ່ແມ່ນອາໄສການຖາງປ່າເຮັດໄຮ່ປູກເຂົ້າເປັນຕົ້ນຕໍ, ເພາະອີງຕາມພູມສັນຖານເຂດພູດອຍບວກກັບຄວາມຈຳເປັນ ແລະ ຄວາມຊິນເຄີຍທີ່ສືບທອດກັນມາຊົ່ວຫຼາຍເຊັ່ນຄົນ, ໂດຍສະເພາະກໍແມ່ນວິທີການດຳລົງຊີວິດຂອງຊົນເຜົ່າກຶມມຸກັບການເຮັດໄຮ່. ເຈົ້າ. ການເຮັດໄຮ່ມັນແມ່ນການກຳເນີດຄວາມຮູ້ພື້ນບ້ານຫຼາຍຢ່າງ ເຊັ່ນ ຄວາມຮູ້ໃນການຜະລິດຫັດຖະກຳ, ເຄື່ອງມືຮັບໃຊ້ໃນຄົວເຮືອນສຳລັບບຸກເບີກເນື້ອທີ່ ແລະ ເຄື່ອງມືທຳມາຫາກິນ. ຄວາມຮູ້ໃນການນຳໃຊ້ດິນ, ນຳໃຊ້ປ່າໄມ້. ເທີງແນ່ ກະແນ່ເຣກອງວາຍ ເຄຈະເລີງອເລີງກ້ອຍ ກິນໂປ ໂຕກະແນ່ ຈະເລີງອເລີງກ້ອຍກ່ອນ ວາຍ ເຄ ລະແມ່ນນຶມຕຶມມ່ອນ ລະກະລະກຣວງ ເທີງ ສະເໝີແນ່ ບໍ່ຄັກແນ່ ບໍ່ຄັກ ບໍ່ຄີ ບໍ່ຄີ ບໍ່ປາກ ກະລະຄົນຕຶກ ຕຶກ ກະລະຄົນຢາກຄົນວົງ ຄົນຮູ້ຕາມໄມ້ ໄມ້ຮູ້ຕາມພີ ເທີງ ສະເໝີແນ່ ແຄ້ນຈອດຮອດເພື່ອນ ຂ້າກິນກາງໂຮງ ເຍີກເລີ ເຣອີ ລະເລີລະ ຂ້າເລີ ຂ້າກາງແນ່ນ ໜ້າຈະເພື່ອນງົວໂວແລະກອງວາຍ ມາ ຫາເສຍດຽວຈະປົກໄປກັນ ເລື່ອງງົວເລື່ອງກ້ອຍແຮງກໍວ່າ ແມ່ນ ແມ່ນຕຶມມ່ອນ ອັນແມ່ນນຶມຕຶມມ່ອນ ອັນນັ້ນ ເ ສຽງຫົວ ຮ້ອຍ ປັນຮ້ອຍແສນ. ບັດນີ້ເວົ້າເລື່ອງການທຳມາຫາກິນຂອງຊົນເຜົ່າຂະມຸນີ້ນະ ແຕ່ຕາມເຮົາເອງຫັ້ນ ມາຄົນຂະມຸເປັນຄົນທີ່ເຮັດໄຮ່ເຮັດສວນ ນອກຈາກຫາກິນກັບທຳມະຊາດ ແລ້ວກໍມາເຮັດໄຮ່ເຮັດສວນແບບເຄິ່ງທຳມະຊາດ. ອັນນັ້ນແມ່ນຊີວິດຂອງຄົນຂະມຸເນາະ. ແມ່ນຕົ້ນຕໍລະແມ່ນເຮັດໄຮ່ ເຮັດໄຮ່ເຂົ້າເນາະ ແລະ ໄຮ່ນີ້ແມ່ນສຳຄັນທີໜຶ່ງສຳລັບຄົນຂະມຸ. ເງິນກໍຢູ່ຫັ້ນ ນຸ່ງຖືກໍຢູ່ຫັ້ນ ກິນກໍຢູ່ຫັ້ນ. ບໍ່ມີເຂົ້າແມ່ນຄົນຂະມຸຕາຍ. ອາມາ ຢາກະຮູ້ອຳອາມາ ນີ້ແມ່ນຫ່ານເດ້ ເຂົາເວົ້ານະ. ເວົ້າເລື່ອງເຮັດໄຮ່ນະ ເຮັດໄຮ່ນີ້ກະຄືເຮົາຮູ້ຫັ້ນແຫຼະ ອາດຈະວ່າຄົນຂະມຸນີ້ຢາກວ່າຊ່ຽວຊານເລື່ອງເຮັດໄຮ່ ຊ່ຽວຊານ ບໍ່ມີໃຜທໍ່ດອກ. ເຂົາມີສາຍຕາໃນການເບິ່ງ ໃນການຊອກບ່ອນເຮັດໄຮ່ວ່າ ໄຮ່ເຮັດຢູ່ບ່ອນໃດເຂົ້າຊິງາມ ເຮັດບ່ອນໃດເຂົ້າບໍ່ງາມ ເຂົາຮູ້ ເຂົາຮູ້ຮອດດິນ ຮູ້ຮອດອາກາດ ອາກາດບ່ອນຈະເຮັດໄຮ່ແນວໃດ. ອັນນີ້ເຮົາມາເບິ່ງນີ້ ໂອ້ ຊຳນານຫຼາຍເລື່ອງການເຮັດໄຮ່ນີ້ນະ. ບັດນີ້ບາດກ້າວເຮັດໄຮ່ນີ້ກໍຄືເຮົາຮູ້ນະ ມັນກໍມີສາມສີ່ບາດກ້າວເນາະ ເຮັດໄຮ່ນະ. ຢູ່ໃນຜືນໄຮ່ບໍ່ພຽງແຕ່ປູກເຂົ້າເທົ່ານັ້ນ, ແຕ່ກໍຍັງມີການປູກພືດຜັກຫຼາຍຊະນິດອີກດ້ວຍ. ຊາວເຜົ່າຂະມຸຖືວ່າຜືນໄຮ່ເປັນແຫຼ່ງອາຫານອັນອຸດົມສົມບູນ, ສາມາດລ້ຽງຊີວິດໃນແຕ່ລະວັນ, ຊຶ່ງປະກອບມີພືດຜັກ ແລະ ທາດແປ້ງຄົບຖ້ວນເລີຍກໍວ່າໄດ້. ສິ່ງສຳຄັນ, ຜືນໄຮ່ຍັງເຮັດໃຫ້ຊາວບ້ານມີຄວາມມ່ວນຈິດມ່ວນໃຈ ໃນເວລາທີ່ອອກແຮງງານຮ່ວມກັນຫຼາຍຄົນເປັນໝູ່. ຕາມທຳມະດາແລ້ວ, ວິຖີຊີວິດ ແລະ ວັດທະນະທຳຂອງຄົນກຶມມຸແມ່ນຕິດພັນກັບການເຮັດໄຮ່ຢ່າງສະໜິດແໜ້ນ. ຊົນເຜົ່າກຳມຸມີປະເພນີການແບ່ງງານກັນຢ່າງຈະແຈ້ງໃນການເຮັດໄຮ່ ເຊັ່ນ ແມ່ຍິງທຳໜ້າທີ່ໃນການຄັດເລືອກແນວພັນເຂົ້າປູກໃນແຕ່ລະປີ, ກຳນົດວ່າດິນຜືນໄຮ່ເປັນດິນຊະນິດໃດ, ຄວນໃສ່ເຂົ້າປູກຊະນິດໃດ. ໃສ່ກໍເຮັດລະລາ ບໍ່ເລືອກ ຜູ້ຍິງເລືອກເຍອະ ຜູ້ຍິງໃສ່. ອັນນີ້ງົວຕືບ ງົວຕືບນີ້ເອົາໃສ່ໃສ? ໃສ່ມັນປາແກ. ໂອ້ ໃສ່ປາແກ. ອັນນີ້ເງາະເມີນີ້ ທີ່ເມືອງເງາະຍິ້ມ ເສຍນະ ທົ່ງພຽງ. ອໍ ໄຮ່ທົ່ງພຽງ ໄຮ່ທົ່ງພຽງເນາະ ອັນນີ້. ທົ່ງພຽງ. ອັນນີ້ເດ້ເງາະເມີນີ້ ອັນນີ້ມັນເສຍປາເລົາ. ເງາະເມີນີ້ ເງາະເມີ ປຶ້ຍ ເສຍປາເລົາ. ສ່ວນຜູ້ຊາຍກໍແມ່ນເຮັດໜ້າທີ່ຄັດເລືອກດິນພື້ນໄຮ່ວ່າ ຄວນເລືອກປ່າໄມ້ແບບໃດ, ປ່າແກ່ ປ່າອ່ອນ ປ່າເລົາແນວໃດ ໃຫ້ປູກເຂົ້າໄດ້ງາມ. ເຜົ່າຂະມຸຖືວ່າເປັນທຳນຽມປະຕິບັດສືບທອດກັນມາຈົນເທົ່າທຸກວັນນີ້. ທຳມະຊາດທີ່ຫຼາກຫຼາຍແມ່ນມີຄວາມສຳຄັນຕໍ່ການດຳລົງຊີວິດຂອງຊົນເຜົ່າຂະມຸ, ໂດຍສະເພາະກໍແມ່ນປ່າໄມ້ທຳມະຊາດ, ເພາະວ່າປ່າໄມ້ແມ່ນຄ້ຳປະກັນທາງດ້ານສະບຽງອາຫານ ແລະ ລາຍໄດ້ທີ່ສຳຄັນຂອງຊາວບ້ານໃນແຕ່ລະວັນ, ເຊັ່ນວ່າ ການຫາໜໍ່ໄມ້, ເກັບຜັກປ່າ, ເກັບເຫັດ, ຫາແມງໄມ້ຫຼາຍຊະນິດ. ໃນຍາມທີ່ພົບເຫັນໄພພິບັດແຫ້ງແລ້ງ, ນ້ຳຖ້ວມ, ອຶດເຂົ້າ, ຊາວບ້ານກໍຍັງເພິ່ງພາມັນປ່າ ແລະ ພືດປ່າເພື່ອເປັນອາຫານ. ນອກຈາກນີ້ກໍຍັງຖືເອົາການລ່າສັດເພື່ອນຳມາເປັນອາຫານທີ່ໃຫ້ທາດໂປຣຕີນແກ່ຮ່າງກາຍຂອງຊາວບ້ານໃນແຕ່ລະວັນ. ຜືນໄຮ່ທີ່ປັບບໍ່ແລ້ວ, ຊາວບ້ານກໍຍັງຖືວ່າເປັນດິນປ່າເລົາທີ່ອຸດົມສົມບູນໄປດ້ວຍໝາກຜົນຈາກພືດ ແລະ ໄມ້ປ່າຫຼາຍຊະນິດ. ຊາວບ້ານເອີ້ນໝາກຜົນເຫຼົ່ານັ້ນວ່າ ເຄື່ອງປ່າຂອງດົງ ທີ່ໄດ້ມາຈາກປ່າເລົາ. ປ່າເລົາຄືປ່າໄມ້ທີ່ຖືກຖາງເຮັດໄຮ່ຫຼາຍປີ ຈົນປ່າໄມ້ນັ້ນປົ່ງໃໝ່, ສ້າງໃຫ້ມີລະບົບນິເວດໃໝ່, ເຊິ່ງວິຊາການປ່າໄມ້ເອີ້ນວ່າປ່າໄມ້ຊັ້ນສອງ. ເຄື່ອງປ່າຂອງດົງທີ່ວ່ານີ້ ມັນກໍເປັນທັງອາຫານ, ເຄື່ອງໃຊ້ ແລະ ຢາພື້ນເມືອງສຳລັບປິ່ນປົວສຸຂະພາບໃຫ້ແກ່ຊາວບ້ານ, ທີ່ສຳຄັນກໍແມ່ນແຫຼ່ງລາຍໄດ້ຕາມລະດູການ. ເຊັ່ນດຽວກັນກັບການຄ້ຳປະກັນທາງດ້ານສະບຽງອາຫານສຳລັບຊາວບ້ານ. ນອກຈາກນີ້, ປ່າເລົາທີ່ມີຮອບໝູນວຽນຍາວນານຫຼາຍປີ ຍັງເກີດໃຫ້ມີປ່າໄມ້ ແລະ ຜົນຜະລິດຫຼາຍແນວ ທີ່ອຳນວຍໃຫ້ຊາວບ້ານໄດ້ນຳໃຊ້ຜົນຜະລິດຈາກປ່າເລົາ ນຳມາຮັບໃຊ້ໃນຊີວິດປະຈຳວັນ ເຊັ່ນ ໄມ້ປ່ອງ ນຳມາຜະລິດເປັນເຄື່ອງຮັບໃຊ້ໃນຄອບຄົວ ຫຼື ນຳມາປຸກສ້າງທີ່ຢູ່ອາໄສ. ພິເສດ ໃນງານບຸນປະເພນີຂອງຊົນເຜົ່າ ກໍຍັງນຳໄມ້ປ່ອງຈາກປ່າເລົານັ້ນແຫຼະ ນຳມາປະດັບເອ້ຍ້ອງໃນງານບຸນເປັນຕົວຫຼັກອີກດ້ວຍ. ປ່າໄມ້ກັບການເຮັດໄຮ່ຂອງຊົນເຜົ່າຂະມຸ ເກືອບເວົ້າໄດ້ວ່າມີສ່ວນສຳພັນ ແລະ ເກື້ອກູນຊຶ່ງກັນແລະກັນ ຈົນບໍ່ສາມາດຕັດແຍກອອກຈາກກັນເລີຍກໍວ່າໄດ້. ເຖິງແມ່ນວ່າທຳມະຊາດ ແລະ ສັງຄົມສິ່ງແວດລ້ອມທີ່ຢູ່ອ້ອມຂ້າງຊາວໄຮ່ຈະມີການປ່ຽນແປງຢ່າງໄວວາກໍຕາມ, ແລະ ເຖິງວ່າການເຮັດໄຮ່ຈະເປັນໜຶ່ງໃນສາເຫດຂອງການທຳລາຍປ່າໄມ້ກໍຕາມ, ແຕ່ຢູ່ເມືອງປາກແບງ ແຂວງອຸດົມໄຊ, ການເຮັດໄຮ່ຍັງແມ່ນອາຊີບຕົ້ນຕໍທີ່ຈຳເປັນໃນການດຳລົງຊີວິດ. ພໍມາເຖິງທຸກມື້ນີ້, ຍັງບໍ່ທັນມີອາຊີບໃດທີ່ສາມາດນຳມາປ່ຽນແທນການເຮັດໄຮ່ໄດ້ເທື່ອ. ປັດຈຸບັນການດຳລົງຊີວິດຂອງຊາວບ້ານກຳລັງມີການປ່ຽນແປງຈາກຫຼາຍສາເຫດ ເຊັ່ນ ຍ້ອນວ່າຈຳນວນປະຊາກອນເພີ່ມຂຶ້ນ, ມີການຍົກຍ້າຍຖິ່ນຖານ, ເນື້ອທີ່ດິນທີ່ຊາວບ້ານສາມາດນຳໃຊ້ພັດຫຼຸດລົງ, ຂາດເນື້ອທີ່ເຮັດກະສິກຳ ເປັນສາເຫດເຮັດໃຫ້ຮອບວຽນຂອງການຖາງປ່າເຮັດໄຮ່ແມ່ນສັ້ນລົງ. ປະຊາຊົນຈຳຕ້ອງໄດ້ເຮັດໄຮ່ໃສ່ປ່າເລົາອ່ອນຊ້ຳແລ້ວຊ້ຳອີກ. ເຫດການຖາງປ່າເຮັດໄຮ່ປ່ຽນໄປເປັນເຫດການທຳລາຍດິນ, ເປັນສາເຫດເຮັດໃຫ້ຄຸນນະພາບຂອງດິນນັ້ນເສື່ອມໂຊມໄວ. ໃນເມື່ອຄຸນນະພາບຂອງດິນເສື່ອມໂຊມລົງ, ບັນຫາໃຫຍ່ກໍແມ່ນຫຍ້າ ແລະ ວັດຊະພືດຕຶບໜາໄວກວ່າການເຮັດໄຮ່ໃສ່ດິນທີ່ມີແຕ່ປ່າແກ່. ເປັນສາເຫດເຮັດໃຫ້ຊາວບ້ານບາງຄົນຕ້ອງໄດ້ນຳໃຊ້ຢາຂ້າຫຍ້າ ແລະ ສານເຄມີປາບສັດຕູພືດ. ສານເຄມີມັນບໍ່ພຽງແຕ່ເປັນຜົນກະທົບຕໍ່ສິ່ງແວດລ້ອມເທົ່ານັ້ນ, ແຕ່ຍັງເປັນຜົນກະທົບໂດຍທາງດ້ານສຸຂະພາບຕໍ່ຊີວິດສັດລ້ຽງ, ສັດປ່າ, ສຸດທ້າຍກໍແມ່ນຕໍ່ຊີວິດຂອງຜູ້ຄົນ. ອີກຜົນກະທົບໜຶ່ງທີ່ສຳຄັນກໍຄືການພັດທະນາດ້ານເສດຖະກິດ, ກໍແມ່ນອີກປັດໄຈໜຶ່ງທີ່ເລັ່ງທວງໃຫ້ຊາວບ້ານຕ້ອງໄດ້ປັບຕົວແລ່ນຕາມ, ເປັນສາເຫດເຮັດໃຫ້ປະຊາຊົນມີການບຸກລຸກທຳລາຍປ່າໄມ້ເພີ່ມຂຶ້ນ. ຂໍ້ຄຳຖາມໃຫຍ່ທີ່ສຳຄັນອີກອັນໜຶ່ງກໍມີຢູ່ວ່າ, ພວກເຮົາຄວນພິຈາລະນາຄຸນປະໂຫຍດຂອງການເຮັດໄຮ່ ກໍຄືວ່າເຮັດແນວໃດຊົນເຜົ່າກຶມມຸຈຶ່ງຈະສາມາດປັບຕົວເຂົ້າກັບການປ່ຽນແປງເຫຼົ່ານີ້ໄດ້ ໃນຂະນະທີ່ຍັງຄົງຮັກສາໄວ້ຊຶ່ງຄວາມອຸດົມສົມບູນຂອງສະພາບແວດລ້ອມ ແລະ ວັດທະນະທຳຂອງເຂົາເຈົ້າ. ສິ່ງສຳຄັນທີ່ສຸດແມ່ນຊົນເຜົ່າກຶມມຸຕ້ອງໄດ້ມີການຕັດສິນໃຈກ່ຽວກັບອະນາຄົດຂອງເຂົາເຈົ້າ ໂດຍການພິຈາລະນາຜົນດີ ແລະ ຜົນເສຍຂອງການພັດທະນາດ້ານຕ່າງໆ ທີ່ຈະເຂົ້າມາສູ່ຊຸມຊົນ ແລະ ຄອບຄົວດ້ວຍຕົວຂອງເຂົາເຈົ້າເອງຢ່າງເປັນເຈົ້າການ.